ນາມປະທານກອງປະຊຸມ, ຂ້າພະເຈົ້າຂໍສັງເກດຕີລາຄາການປະກອບຄວາມຄິດຄວາມເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ຕໍ່ບົດລາຍງານຂອງລັດຖະບານ. ບັນດາທ່ານສະມາຊິກສະພາແຫ່ງຊາດໄດ້ສຸມສະຕິປັນຍາລົງເລິກຄົ້ນຄວ້າ, ວິເຄາະວິໄຈ, ປະກອບຄວາມເຫັນໃສ່ບົດຜົນການປະຕິບັດແຜນພັດທະນາສອງວາລະແຫ່ງຊາດ ທີ່ລັດຖະບານໄດ້ສະເໜີຕໍ່ກອງປະຊຸມໃນຄັ້ງນີ້ ດ້ວຍຄວາມຊອບສູງ, ມີບັນຍາກາດຟົດຟື້ນ, ມີຈຸດສຸມ, ຍົກຂຶ້ນບັນຫາຕ່າງໆຢ່າງກົງໄປກົງມາ, ຍົກເຫັນບັນຜົນງານທີ່ພົ້ນເດັ່ນໃນ 5 ປີຜ່ານມາ, ກໍສະເໜີບັນຫາຈຸດອ່ອນຂອງຄົງຄ້າງ ເພື່ອປັບປຸງແກ້ໄຂໃນຕໍ່ໄປ. ເປັນຕົ້ນ ຄາດໝາຍທີ່ບໍ່ສາມາດບັນລຸຕາມມະຕິຂອງສະພາໄດ້. ອັນທີໜຶ່ງ ກ່ຽວກັບການປະຕິບັດແຜນການ 5 ປີ ຄັ້ງທີ 9 ແລະ ແຜນປີ 2025 ກອງປະຊຸມເຫັນດີເປັນເອກະພາບ ໂດຍພື້ນຖານຕໍ່ບົດລາຍງານຂອງລັດຖະບານ ແລະ ກໍຕີລາຄາສູງຕໍ່ຄວາມພະຍາຍາມຂອງລັດຖະບານໃນການປະຕິບັດມະຕິກອງປະຊຸມສະພາແຫ່ງຊາດ ກ່ຽວກັບແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາໃນຕະຫຼອດ 5 ປີຜ່ານມາ ໄດ້ດຳເນີນໃນສະພາບແວດລ້ອມທີ່ສາກົນພາກພື້ນມີຄວາມສັບສົນຊັບຊ້ອນ, ມີທັງການໂອກາດສິ່ງທ້າທາຍຫຼາຍຢ່າງ. ເປັນຕົ້ນແມ່ນເສດຖະກິດການເງິນຂອງເຮົາພາຍໃນປະເທດນີ້ ມີບັນຫາເງິນເຟີ້, ລາຄາສິນຄ້າສູງ, ອັດຕາແລກປ່ຽນຜັນຜວນ, ບັນຫາໜີ້ສິນຕ່າງປະເທດ, ແຕ່ດ້ວຍຄວາມພະຍາຍາມ ລັດຖະບານສາມາດນຳພາປະຕິບັດແຜນພັດທະນາສັງຄົມແຫ່ງຊາດ, ແຜນງົບປະມານ, ແຜນເງິນຕາ 5 ປີນີ້ ຄັ້ງທີ 9 ນີ້ ມີຄວາມສຳເລັດຫຼາຍດ້ານ. ອັນນີ້ກອງປະຊຸມເຫັນດີເອກະພາບຕີລາຄາກັນໃນນັ້ນ ເຮັດໃຫ້ທົ່ວປະເທດ ມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພໂດຍພື້ນຖານ, ເສດຖະກິດຂະຫຍາຍຕົວໃນ 5 ປີໂດຍສະເລ່ຍ 4.24 ເປີເຊັນ, ແຜນການ 5 ປີແມ່ນ 4 ເປີເຊັນຂຶ້ນໄປ. ຊີວິດການເປັນຢູ່ຂອງປະຊາຊົນໂດຍລວມກໍມີການປັບປຸງ, ບົດບາດອິດທິພົນຂອງລາວເຮົາໄດ້ຮັບການຍົກສູງຂຶ້ນໃນເວທີພາກພື້ນສາກົນ. ແຕ່ຄຽງຄູ່ກັບຄວາມສຳເລັດດັ່ງກ່າວນັ້ນ ກໍເຫັນວ່າການປະຕິບັດແຜນພັດທະນາສັງຄົມແຫ່ງຊາດຍັງພົບຄວາມຫຍຸ້ງຍາກຫຼາຍດ້ານ, ເຊິ່ງສະແດງອອກໃນການປະຕິບັດແຜນນີ້ ພັດທະນາສັງຄົມບໍ່ສາມາດບັນລຸຕາມຄາດໝາຍທີ່ພາກແຫ່ງຊາດຮັບຮອງ ເປັນຕົ້ນ ແຜນປະຕິບັດລາຍຈ່າຍງົບປະມານຖືວ່າຫຍຸ້ງຍາກຫຼາຍ, ອັດຕາເງິນເຟີ້ມີທ່າແຮງຫຼຸດລົງ, ແຕ່ວ່າສະພາບການເປັນຢູ່ຂອງປະຊາຊົນ, ທະຫານ, ຕຳຫຼວດ, ພະນັກງານທົ່ວໄປຍັງສືບຕໍ່ມີຄວາມຫຍຸ້ງຍາກ. ລາຄາສິນຄ້າບາງລາຍການທີ່ຈຳເປັນຕໍ່ການດຳລົງຊີວິດ ເປັນຕົ້ນ ນ້ຳມັນເຊື້ອໄຟ, ເຂົ້າ, ອາຫານ ຍັງມີລາຄາສູງ. ການຜະລິດສິນຄ້າ, ການຜະລິດທົດແທນນຳເຂົ້ານີ້ຍັງບໍ່ທັນເປັນຂະບວນການ. ການສົ່ງອອກຍັງບໍ່ທັນຫັນປ່ຽນຢ່າງແຂງແຮງ, ຍັງສົ່ງອອກວັດຖຸດິບເປັນຕົ້ນຕໍ. ຂາດໝາຍສູ້ຊົນໃນຂົງເຂດວັດທະນະທຳສັງຄົມນີ້, ການລຶບລ້າງຄວາມທຸກຍາກບໍ່ສາມາດບັນລຸຕາມແຜນອື່ນໆ ເປັນຕົ້ນ GNI ນີ້ກໍຍັງສືບຕໍ່ບໍ່ທັນໄດ້ຕາມແຜນເທື່ອ. ຊຶ່ງຜູ້ແທນສະເໜີຄຳເຫັນເພີ່ມເຕີມດັ່ງນີ້. ອັນທີໜຶ່ງ ການເຕີບໂຕນີ້ເຫັນວ່າ ເຮົາຈະເຕີບໂຕຕາມມະຕິວາງອອກ, ແຕ່ຄຸນນະພາບການເຕີບໂຕຍັງບໍ່ທັນສູງ. ບາງເທື່ອມັນບໍ່ທັນກະທົບໃສ່ການປັບປຸງຊີວິດການເປັນຢູ່ໂດຍກົງໃຫ້ແກ່ປະຊາຊົນ. ການເຕີບໂຕລວມຍອດຜະລິດຕະພັນພາຍໃນພວກເຮົາຕາມຂະແໜງການ ຍັງບໍ່ທັນຮັບການພັດທະນາຢ່າງສົມຄູ່ ເປັນຕົ້ນ ຂົງເຂດກະສິກຳ ເປັນພື້ນຖານທ່າແຮງຂອງປະເທດເຮົາ, ເປັນຂະແໜງການທີ່ສ້າງວຽກງານທຳໃຫ້ແກ່ປະຊາຊົນກວມອັດຕາສ່ວນຫຼາຍ, ຍັງບໍ່ທັນຮັບການພັດທະນາເທົ່າທີ່ຄວນ, ສະມັດຕະພາບການຜະລິດຍັງຕ່ຳ, ການປຸງແຕ່ງກະສິກຳນຳໃຊ້ວັດຖຸດິບພາຍໃນບໍ່ທັນມີຄວາມຫຼາກຫຼາຍ, ຍັງບໍ່ທັນເພີ່ມມູນຄ່າໄດ້ສູງ, ການເຕີບໂຕຂອງຂະແໜງການບໍລິການຍັງບໍ່ທັນບັນລຸຕາມຄາດໝາຍທີ່ວາງໄວ້. ການລົງທຶນຂອງລັດເອກະຊົນລົງທຶນຊ່ວຍເຫຼືອທາງການໃນການພັດທະນານີ້ ຜ່ານມາເຮົາກໍໄດ້ຮັບການຊ່ວຍເຫຼືອລົງທຶນເອກະຊົນກໍຫຼວງຫຼາຍສົມຄວນ, ແຕ່ເບິ່ງລວມແລ້ວນີ້ ບໍ່ທັນຕອບສະໜອງຄວາມຕ້ອງການຂອງພວກເຮົາເທື່ອ. ການປະຕິບັດການລົງທຶນຂອງລັດຍັງຊັກຊ້າ, ບໍ່ທັນຮັບປະກັນຄຸນນະພາບ ແລະ ບໍ່ທັນປະຕິບັດຕາມກົດໝາຍ. ການສຳເລັດແກ່ໂຄງການຂອງລັດທີ່ສຳເລັດ 100 ເປີເຊັນ ຍັງຄ້າງຄາຫຼາຍປີ ແລະ ບໍ່ທັນສຳເລັດໃນການຊຳລະສະສາງ. ການກໍ່ສ້າງ, ສ້ອມແປງເສັ້ນທາງຫຼວງແຫ່ງຊາດ, ເສັ້ນທາງທ້ອງຖິ່ນ, ເສັ້ນທາງລຽບຊາຍແດນ, ເສັ້ນທາງໃນເຂດຊົນນະບົດ ແລະ ເຂດໃນໄກສະຫຼີກ ບໍ່ທັນມີຄວາມສຳເລັດເປັນຢ່າງດີເທື່ອ. ການກໍ່ສ້າງປ້ອງກັນຕາຝັ່ງເຈື່ອນແມ່ນ້ຳຂອງນີ້ ແມ່ນ້ຳຊາຍແດນນີ້ ເຫັນວ່າຍັງເປັນບັນຫາ ຍັງເປັນບັນຫາທີ່ລົງທຶນໄປແລ້ວກໍຫຼົບໄປຫຼົບມາ ທຶນບໍ່ພຽງພໍ ແລະ ເສັ້ນທາງຫຼາຍບ່ອນກໍເປ່ເພຫຼາຍ ມີຄວາມຫຍຸ້ງຍາກ ເປັນຕົ້ນລະດູຝົນ. ການຊຸກຍູ້ສົ່ງເສີມໂຄງການທຶນເອກະຊົນຍັງເຮັດບໍ່ທັນໄດ້ດີເຂັ້ມງວດ. ການປັບປຸງບັນຍາກາດການລົງທຶນນີ້ ຖືວ່າການແກ້ໄຂການອຸດຕັນດຳເນີນທຸລະກິດ ຍັງບໍ່ໄດ້ການປັບປຸງໃຫ້ມີຄວາມສະດວກລົງລຽນເທົ່າທີ່ຄວນ. ການລົງທຶນໃນເຂດການຜະລິດກະສິກຳທົດແທນນຳເຂົ້າ ແລະ ເປັນສິນຄ້າສົ່ງອອກ ບໍ່ທັນຫັນປ່ຽນພໍເທົ່າໃດ. ຂາດການປຸງແຕ່ງ, ການສຳຫຼວດຂຸດຄົ້ນແຮ່ທາດກໍຄືກັນ. ບໍ່ທັນນຳເອົາງົບປະມານລາຍຮັບທີ່ໝັ້ນຄົງມາໃຫ້ພວກເຮົາແທ້ ສົມກັບເຮົາໄດ້ສູນເສຍຊັບພະຍາກອນທຳມະຊາດໄປຫຼາຍເຕີບ. ການສົ່ງເສີມການລົງທຶນ, ການເຂົ້າເຖິງແຫຼ່ງທຶນຂອງວິສາຫະກິດຂະໜາດນ້ອຍຂະໜາດກາງ ຍັງສືບຕໍ່ມີຄວາມຫຍຸ້ງຍາກ ເປັນຕົ້ນທີ່ຫຼາຍບ່ອນນີ້ຍັງຈົ່ມຍັງວ່າຫຼາຍ ຕົວນີ້ນະ ຈະເຂົ້າເຖິງແຫຼ່ງທຶນຍາກຫຼາຍ. ບາງຄົນໄດ້ເຂົ້າໄດ້ ບາງຄົນເຂົ້າບໍ່ໄດ້. ຄັນບໍ່ຮູ້ຄົນ ບໍ່ຮູ້ບ່ອນໄປ ບໍ່ຫຍັງກໍຄ້າງໝົດ. ອັນນີ້ເປັນບັນຫາຫຍັງ? ເປັນບັນຫາຊຳເຮື້ອຕົວນີ້ນະ ບໍ່ທັນໄປທັນມາເທື່ອ. ການຄຸ້ມຄອງທຶນທາງການເພື່ອການພັດທະນາຍັງບໍ່ທັນດີເທົ່າທີ່ຄວນ ໂດຍສະເພາະການຕິດຕາມກວດກາທຶນຊ່ວຍເຫຼືອຕໍ່ວຽກງານພັດທະນາຊົນນະບົດ, ວຽກງານສາມສ້າງ, ສະເໜີໃຫ້ລັດຖະບານຄົ້ນຄວ້າຄືນ ໂດຍສະເພາະການສ້າງແຜນການໄລຍະຫຼັງໆນີ້ ໃນປີ 2026 ນີ້ ພາຍຫຼັງທີ່ພວກເຮົາຫຼຸດພົ້ນອອກຈາກຖານະປະເທດດ້ອຍພັດທະນານີ້ ການຊ່ວຍເຫຼືອຂອງຕ່າງປະເທດນີ້ຈະຫຼຸດໜ້ອຍຖອຍລົງ, ຈະເນັ້ນໄປການກູ້ຢືມຫຼາຍຂຶ້ນ, ດອກເບ້ຍກໍບໍ່ຄືເກົ່າເດ້. ອັນ 0.9 ເປີເຊັນ ຄືຊິບໍ່ຢາກມີເດ້ພວກສະຫາຍນີ້, ສ່ວນຫຼາຍຊິແມ່ນ 3 ເປີເຊັນພຸ້ນເດ້, 1 ເປີເຊັນກໍຍັງໜ້ອຍ ຍັງບໍ່ມີນະ. ສະນັ້ນເຮົາຕ້ອງບຸກບືນຫຼາຍ, ຊິເຮັດຈັ່ງໃດຊິຊອກທຶນມາເຮັດນີ້? ອັນນີ້ເຮົາຕ້ອງຄົ້ນຄວ້າຄັກແນ່ຕົວບັນຫານີ້. ສະນັ້ນແມ່ນວ່າການສຸມທຶນການພັດທະນາທີ່ເປັນບຸລິມະສິດນີ້ ໃນການພັດທະນາຊົນນະບົດ ແກ້ຄວາມທຸກຍາກໃນເຂດຫ່າງໄກສອກຫຼີກ ຍັງເປັນວຽກທີ່ສືບຕໍ່ເຮັດໃຫ້ແຂງແຮງຂຶ້ນຕື່ມໃນຕໍ່ໜ້າ. ແຜນງົບປະມານແຫ່ງລັດນີ້ ຕໍ່ການຈັດແຜນງົບປະມານຂອງກະຊວງອົງການທ້ອງຖິ່ນປະຈຳປີ 2025 ນີ້ ໄລຍະ 5 ປີ ຜ່ານການປະຕິບັດແຜນງົບປະມານແຫ່ງລັດຕາມທິດ ມະຕິ 04 ຂອງການເມືອງ ອສຈ ນີ້ ອັນນີ້ຂໍເຮັດຢ່າງແຂງແຮງ ຕິດພັນກັບການປະຕິວັດແຫ່ງຊາດ ວ່າດ້ວຍການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານສິດການເງິນ ຊຶ່ງສາມາດສູ້ຊົນຈັດເກັບລາຍຮັບເກີນແຜນ 5 ປີຊ້ອນ ແລະ ຜູ້ແທນເຫັນດີເປັນເອກະພາບຢ່າງສູງ ກ່ຽວກັບທິດທາງໃນການປະຕິບັດນະໂຍບາຍເພີ່ມດັດຊະນີເງິນເດືອນ, ເງິນນະໂຍບາຍ, ເງິນອຸດໜູນ. ເມື່ອກີ້ທ່ານນາຍົກກໍໄດ້ຊີ້ແຈງແລ້ວເດ້. ເຮົາຄິດວ່າກໍຄືຊິເປັນທິດໜຶ່ງ ກອງປະຊຸມສະພາເຮົາກໍສະເໜີແລ້ວ. ແຕ່ເຖິງຢ່າງໃດກໍຕາມ, ຜູ້ແທນຍັງມີຄວາມເປັນຫ່ວງຕໍ່ບາງບັນຫາໃນການປະຕິບັດແຜນງົບປະມານແຫ່ງລັດ ກ່ຽວກັບການເກັບລາຍຮັບ, ການປະຕິບັດລາຍຈ່າຍ, ການແກ້ໄຂໜີ້ສິນ, ການຮັບປະກັນຈັດສັນງົບປະມານໃຫ້ສອດຄ່ອງກົມກ່ຽວໃນທຸກຂະແໜງການທ້ອງຖິ່ນຕ່າງໆ. ອັນຍັງສະແດງຄວາມເປັນຫ່ວງເປັນໃຍຢູ່, ບາງຂົງເຂດໄດ້ຫຼາຍໂພດ, ບາງຂົງເຂດໄດ້ໜ້ອຍໂພດ. ມັນຍັງ ອັນນີ້ກໍເບິ່ງຕົວຈິງເບິ່ງ, ຕົວໃດຫຼາຍໂພດ, ຕົວໃດໜ້ອຍໂພດ. ເປັນຕົ້ນຂົງເຂດສັງຄົມນີ້ ໂອ້ ຍັງມີຫາງສຽງຫຼາຍໃນສຶກສາ, ສາທາລະນະສຸກນີ້, ຢູ່ສະຫວັດດີການແຮງງານ, ສະຫວັດດີການສັງຄົມນີ້ແຫຼະ. ອັນນີ້ເຂົາຍັງຢາກສືບຕໍ່ໄດ໋. ອົງການການເມືອງນີ້ເດ້, ອົງການແນວໂຮມ, ອົງການມະຫາຊົນ, ຊາວໜຸ່ມ, ແມ່ຍິງ, ກຳບານ, ອັນນີ້ເຂົາຂັດຂ້ອງຫຼາຍນີ້. ຄືມື້ວານ ມື້ເຊົ້ານີ້ແຫຼະ ກໍມີຄົນຖາມ. ອັນນີ້ຂໍໃຫ້ລັດຖະບານໄດ້ດຸ່ນດ່ຽງເບິ່ງ ຊິຄວນແນວໃດສົມຄູ່ກັນ. ແນ່ນອນກໍຊິໃຫ້ສະເໝີພາບໜ້າກອງໄຊກໍຄືຊິຍາກ. ການແບ່ງປັນງົບປະມານກໍມີບ່ອນຫຼາຍບ່ອນໜ້ອຍ, ບ່ອນວຽກໃຫຍ່ກວ່າ ສຳຄັນກວ່າ ກໍຊິໄດ້ຫຼາຍກວ່າ ທຳມະດາມັນຕົວນັ້ນ. ແຕ່ວ່າຂໍໃຫ້ເບິ່ງຈົບເຈືອເບິ່ງ. ມື້ນີ້ເອົາໃຈໃສ່ເກັບລາຍຮັບງົບປະມານໃຫ້ສົມຄູ່ກັບການຕົວຂອງລວມຍອດຜະລິດພາຍໃນໃຫ້ໄດ້ 20 ເປີເຊັນຂອງ GDP ຂຶ້ນເມືອ. ການເກັບລາຍຮັບຈາກຖານຮັບທີ່ໝັ້ນຄົງຍັງບໍ່ທັນຄົບຖ້ວນ ເປັນຕົ້ນຄ່າທຳນຽມອາກອນທີ່ດິນ ບໍ່ທັນເຂົ້າລະບົບ Tax List ນີ້. ການແຈ້ງການຈັດຕັ້ງປະຕິບັດກັບອາກອນຍັງຊັກຊ້າ, ມາດຕະການທີ່ຫຼົບຫຼີກການຈ່າຍພັນທະອາກອນຕ່າງໆ ຍັງບໍ່ເຂັ້ມງວດເດັດຂາດແທ້. ສະເໜີໃຫ້ມີການໃຊ້ເຄື່ອງມືລະບົບທັນສະໄໝໃນການແກ້ໄຂ ໃນການເກັບລາຍຮັບຢູ່ທຸກຂະແໜງການ, ຄຸ້ມຄອງລາຍຈ່າຍເປັນລະບົບຄົບຊຸດ, ລວມສູນສາມາດເຊື່ອມຕໍ່ກັບທຸກຂະແໜງການໄດ້. ການເກັບລາຍຮັບຈາກຊັບພະຍາກອນທຳມະຊາດຍັງມີຊ່ອງວ່າງຫຼາຍ ໂດຍສະເພາະການຍົກເວັ້ນກໍຫຼາຍ ອັນໃດແມ່ນນະໂຍບາຍຕ່າງໆກໍຫຼາຍ ເປັນຕົ້ນຍົກເວັ້ນພາສີອາກອນດັ່ງກ່າວ ເຮັດໃຫ້ລັດສູນເສຍລາຍຮັບຢ່າງມະຫາສານ ເຮັດໃຫ້ກົດໝາຍນິຕິກຳບໍ່ມີຄວາມສັກສິດ. ດັ່ງນັ້ນ ສະເໜີໃຫ້ພິຈາລະນາລະອຽດຕື່ມ ຊັ່ງຊາຕື່ມວ່າໃນຕໍ່ໜ້າເຮົາຊິວ່າແນວໃດ. ການຍົກເວັ້ນນີ້ ມື້ວານມື້ກ່ອນສະຫາຍຮອງນາຍົກສະເຫຼີມໄຊກໍຍົກຂຶ້ນແລ້ວ ບັນຫານີ້ ຂໍໃຫ້ສືບຕໍ່ຄົ້ນຄວ້າເບິ່ງ ລະຫວ່າງຄະນະປະຈຳສະພາກັບຄະນະລັດຖະບານ ຊິວ່າກັນຈັ່ງໃດ ອັນໃດຄວນຍົກເວັ້ນ ອັນໃດບໍ່ຄວນຍົກເວັ້ນ ໂຄງການຊະນິດໃດ ລະດັບໃດ ໃຫຍ່ສ່ຳໃດ ອັນນີ້ເຮົາກໍຄວນໄດ້ຄົ້ນຄວ້າເປັນມາດຕະຖານໜຶ່ງ ກຳນົດໃຫ້ມັນຈະມັນແຈ້ງຕື່ມ ເພື່ອຮັບປະກັນເຮົາມີງົບປະມານໃຊ້ຈ່າຍ ເພາະເຮົາຍາກຫຼາຍເດ້ ສະພາບປັດຈຸບັນເດ້ ໜີ້ສິນກໍຕ້ອງຊຳລະແຫຼະ. ແລະ ບັນຫາໜຶ່ງ ການປະຕິບັດແຜນລາຍຮັບໄດ້ຕາມແຜນ ຫຼື ເກີນແຜນນີ້ ແຕ່ກຳນົດແຜນດັ່ງກ່າວຍັງບໍ່ທັນມີຄວາມສອດຄ່ອງກັບແທ່ງບົ່ມຊ້ອນຖານຮັບຕົວຈິງ, ແຜນຕ່ຳກວ່າຄວາມສາມາດເກັບຕົວຈິງ, ການນຳໃຊ້ເງິນເກີນແຜນຍັງບໍ່ທັນປະຕິບັດຕາມມະຕິຂອງກອງປະຊຸມສະພາແຫ່ງຊາດ. ສະເໜີຈັດສັນກ່ຽວກັບເງິນເກີນແຜນຂອງທ້ອງຖິ່ນໃຫ້ເໝາະສົມ ອາດ 30-70 ບໍ ຫຼື 20/80 ບໍ ເພື່ອນຳເຂົ້າການບູລະນະ ແລະ ສ້ອມແປງເສັ້ນທາງທີ່ຊຸດໂຊມເປ່ເພທ້ອງຖິ່ນ. ອັນນີ້ກໍມີຂໍ້ສະເໜີຂອງບັນດາທ່ານຜູ້ແທນ.